ຫວຽດນາມມັງກອນນ້ອຍຝັນສະຫຼາຍຢູ່ 23 ປີ ເຂົ້າບໍ່ເຖິງຮອບຊິງ ນ້ຳຕາໄຫຼພລ່ານ ກັບບ້ານໄດ້ແຕ່ໄປຊິງທີສາມກັບອ້າຍນ້ອງເກົາຫຼີໃຕ້. ທັກທາຍສະບາຍດີ FC ແຟນຄລັບ ບໍ່ເອົາມາເລົ່າ ບໍ່ເອົາມາເຮັດຄລິບເຮັດຂ່າວ ຄົງເປັນໄປບໍ່ໄດ້ ເພາະກະແສມັນຮ້ອນແຮງເດືອດປຸດໆ ໃນເມື່ອຢູ 23 ປີຂອງຫວຽດນາມ ຕົວແທນໜຶ່ງດຽວຂອງອາຊຽນ ທີ່ຈະເຂົ້າໄປຕໍ່ກອນທີມຍັກໃຫຍ່ຂອງເອເຊຍ ບໍ່ເຄີຍແພ້ໃຜຕັ້ງແຕ່ນັດແບ່ງກຸ່ມຈົນທະລຸເຂົ້າມາຮອບສີ່ທີມສຸດທ້າຍ. ຫຼາຍຄົນກໍບອກວ່າຫວຽດນາມນີ້ແຫຼະຈະເຂົ້າຊິງກັບທີມຍັກໃຫຍ່ຍີ່ປຸ່ນເບີຕົ້ນໆຂອງເອເຊຍ. ໃນຄ່ຳຄືນທີ່ຜ່ານມານີ້ ຍີ່ປຸ່ນເຈີກັບເກົາຫຼີ ປາກົດວ່າຊະນະເກົາຫຼີເຂົ້າໄປລໍຖ້າຢູ່ແລ້ວ. ຮອບເດິກໆ 11 ໂມງເຄິ່ງມື້ຄືນນີ້ ຫຼາຍຄົນກະເຊຍຫວຽດນາມ ເພາະຫວຽດນາມຮູບແບບເກມການຫຼິ້ນ ມັນເໜືອຊັ້ນກວ່າທີມຊາດຈີນຫຼາຍເທົ່າໂຕ ເພາະວ່າທຸບທີມອາຣັບທັງສາມທີມມຸ່ນອຸ້ຍປຸ້ຍ ທຸບເຈົ້າພາບທະລຸເຂົ້າຮອບ ໂອ້ໂຫ ຮອບສີ່ທີມຈົນໄດ້. ແຕ່ວ່າຈີນກະບໍ່ທຳມະດາ ມາເໜືອເມກເໜືອຊັ້ນ ເປັນຄັ້ງປະຫວັດສາດທີ່ທະລຸເຂົ້າຮອບສີ່ທີມເຊັ່ນດຽວກັນ. ມັງກອນນ້ອຍ ມັງກອນໃຫຍ່ ມາເຈີກັນຄັ້ງນີ້ ໃຜກະຫວັງຜົນຊະນະ. ຫຼາຍຄົນກະປະເມີນວ່າກະຄົງຈະຊະນະກັນດ້າມລູກສອງລູກ ເຂົາກະອຽງໄປທາງຫວຽດນາມຮູບແບບດີກວ່າ. ແຕ່ມາເຈີຈີນ ຫວຽດນາມວ່າກອງຫຼັງດີແລ້ວ ແພັກເກມດີເນາະ ເຈີຈີນໜັກກວ່າເກົ່າ. ຈາກເຈີແພັກຕໍ່ແພັກມາເຈີກັນ ຕ່າງຝ່າຍຕ່າງມີຄວາມໝັ້ນຄົງທາງດ້ານກອງຫຼັງ. ຈີນຄັກກວ່າ ຫວຽດນາມບໍ່ສາມາດເຈາະທະລຸໄດ້ເລີຍ. ແມ່ນວ່າເຄິ່ງເວລາທຳອິດນີ້ ທັງຈີນທັງຫວຽດນາມປ່ຽນປ່ຽນກັນເຈາະ ປ່ຽນປ່ຽນກັນຮັບ ປ່ຽນປ່ຽນກັນລຸກເນາະ ຕ່າງຝ່າຍຕ່າງກໍມີໂອກາດ. ແຕ່ຈຸດປ່ຽນມາຢູ່ທີ່ເຄິ່ງເວລາທີສອງ ປາກົດວ່າໂຄ້ດທີມຊາດຢູ 23 ປີຂອງປະເທດຈີນ ປ່ຽນເກມມາໄດ້ດີກວ່າ ໂຄ້ດຄິມ ຊັງຊິດ ທີມຊາດຫວຽດນາມ ແກ້ເກມບໍ່ໄດ້ ເສຍສອງປະຕູຕັ້ງແຕ່ຕົ້ນເກມຂອງເຄິ່ງເວລາທີສອງ. ມັນເຮັດໃຫ້ເກມນີ້ຂອງຫວຽດນາມຕາມຫຼັງຈີນ. ສູ້ກັນໄປສູ້ກັນມາ ຫວຽດນາມພະຍາຍາມປ່ຽນແທັກຕິກ ເອົາຜູ້ເລ່ນເບີຕົ້ນໆ ຜູ້ທີ່ໂດ່ງທີ່ດັງ ຜູ້ທີ່ມີຊື່ຕິດເປັນກະແສໃນການແຂ່ງຂັນລາຍການນີ້ມາຕັ້ງແຕ່ເກມແລກ ນັ້ນກໍຄືດິນບັກ. ເອົາດິນບັກເຂົ້າມາກະບໍ່ຊ່ວຍຫຍັງ ເພາະຈີນເຂົ້າບາດໃດນີ້ເຂົ້າສາມຄົນ ສາມຄົນ ເພາະຈີນຮູ້ໂຕດີແລ້ວວ່າ ຄັນຖ້າວ່າເຂົ້າໜຶ່ງດຽວ ເອົາດິນບັກບໍ່ຢູ່. ເພາະສະນັ້ນຈີນສະຫຼາດ ບໍ່ວ່າຈະເຂົ້າສະກັດເກມຂອງຫວຽດນາມ ແຕ່ລະເທື່ອນີ້ຕ້ອງເຂົ້າສອງເຂົ້າສາມ ແລ້ວກະປາກົດວ່າເຮັດໄດ້ດີ. ດິນບັກພິກບໍ່ໄດ້ ແຊງບໍ່ໄດ້ ທະລຸບໍ່ໄດ້. ແລ້ວກະຍັງມີບາງໂຕນະ ປະທະໜຶ່ງຕໍ່ໜຶ່ງນີ້ຫວຽດນາມກະເສຍປຽບ ເພາະວ່າຈີນຫຍັງ ຫວຽດນາມວ່າມາຊຸດນີ້ນະໃຫຍ່ ທຶມ ຄັກ ເຈີຈີນໜັກກວ່ານັ້ນ. ຈີນນີ້ສູງກວ່າຫວຽດນາມ ທຶມກວ່າຫວຽດນາມ ປະທະກອງໜ້າ ປະທະກັບກອງຫຼັງຈີນບາດໃດນີ້ ກະເດັນກະດອນ. ແລ້ວຢ່າງໜຶ່ງນີ້ເຮົາສັງເກດເບິ່ງຄັ້ງນີ້ ຄ້າຍໆຄືວ່າຫວຽດນາມອ່ອນເພຍເປ້ຍລ່ອຍ ບໍ່ຄືກັບເກມທີ່ຜ່ານມານີ້ ກໍຄືຫວຽດນາມນີ້ ໂອ້ໂຫຍ ແຮງບໍ່ມີຕົກ ແຕ່ມາເຈີກັບຈີນນັດນີ້ຄືວ່າຈັ່ງຊັ້ນ ຫຼືວ່າມັນຮ່າງກາຍຂອງນັກເຕະຫວຽດນາມກະມີການຖອດການຖອຍ ເຕະມາຫຼາຍນັດຕໍ່ຫຼາຍນັດ ມື້ພັກກະມື້ນ້ອຍ ພັກແຕ່ມື້ສອງມື້ລະມາເຕະ. ເພາະສະນັ້ນມາເຈີກັບຈີນ ມາເຈີກັບຄົນຫຸ່ນທຶມໆ ຫຸ່ນໃຫຍ່ໆ ມັນກໍເລີຍເຮັດໃຫ້ບໍ່ສາມາດບຽດເອົາຊະນະນັກເຕະທີມຊາດຈີນໄດ້. ໄດ້ບານປຶບ ຄືຈີນນີ້ເຂົ້າເຖິງ ເຂົ້າເຖິງ ເຂົ້າເຖິງ. ຈີນເຂົ້າບານແຮງ ຫຼາຍຄົນກໍຄອມເມັນກັນລະເນລະນາດ ກຳມະການຄືບໍ່ເປົ່າໃຫ້ຈີນແດ່ວະ ຄືບໍ່ແຈກບັດແດງໃຫ້ຈີນລະວະ ຄືຫຼາຍຄັ້ງຕໍ່ຫຼາຍຄາວ. ແຕ່ຜົນສຸດທ້າຍ ທ້າຍເກມເຄິ່ງເວລາທີສອງ ພວກເຈົ້າ ໜ້າເສຍດາຍ ເກມຕົກເປັນຮອງຈີນຢູ່ແລ້ວ ສັດມາເສຍໃບແດງ. ລູກທີ່ເສຍປະຕູທີສາມ ເກືອບເປັນປະຕູທີສາມນັ້ນແຫຼະ ຍັງໂຊກດີທີ່ VAR ທັກທ້ວງມາ ກຳມະການຍົກເລີກໃຫ້ເປັນສອງປະຕູຄືເກົ່າ. ແຕ່ວ່າຕອນນັ້ນຈັກຜູ້ຫຼິ້ນຈີນໄປວ່າແນວໃດ ໄປຍົວະໂມໂຫຜູ້ຫຼິ້ນຫວຽດນາມແນວໃດ ຜູ້ຫຼິ້ນຫວຽດນາມຊັດເຂົ້າໄປ ຜູ້ຫຼິ້ນຈີນລົ້ມປາງງາງ ກາຍເປັນໃບແດງທຸກຄົນເອີຍ. ຫຼັງຈາກນັ້ນຫວຽດນາມກະພະຍາຍາມແລ່ນໃຫ້ໜັກກວ່າເກົ່າ ເພື່ອຈະສູ້ທວງຄືນເອົາປະຕູ. ໂອ້ໂຫຍ ແຕ່ເອົາເປັນວ່າສູ້ຈີນບໍ່ໄດ້ຄືເກົ່າ. ຈີນຍັງບຸກທະລຸທະລວງ. ປົກກະຕິແລ້ວນະ ກອງຫຼັງຂອງຫວຽດນາມນີ້ ເຂົາເອີ້ນວ່າກອງຫຼັງທີ່ດີທີ່ສຸດໃນອາຊຽນ ແລະ ລາຍການນີ້ກໍບອກວ່າເປັນກອງຫຼັງທີ່ດີທີ່ສຸດໃນເອເຊຍ ໃນການແຂ່ງຂັນລາຍການນີ້ນະ U23 ປີຊິງແຊມເອເຊຍນີ້ນະ. ແຕ່ວ່າມາພາດທ່າໃຫ້ຈີນ ຫຼັງຈາກທີ່ເສຍໄປສອງປະຕູຕົ້ນເກມ ແລ້ວກໍເລີ່ມລວນແລ້ວ ຊ້ຳບໍ່ໜຳມາຖືກໃບແດງໄລ່ອອກ ຍັງລວນກວ່າເກົ່າອີກຕື່ມ. ເຈີຈີນມີໂອກາດຫຼາຍຄັ້ງຕໍ່ຫຼາຍຄາວ ຄັນຖ້າຜູ້ຮັກສາປະຕູຫວຽດນາມບໍ່ຊ່ວຍເຊບເອົາໄວ້ໄດ້ ບໍ່ຕ່ຳກວ່າສີ່ລູກ ບໍ່ຕ່ຳກວ່າສີ່ລູກ ໂອກາດຫວຽດນາມຈະທະລຸທະລວງແດນຫຼັງຂອງຈີນນີ້ ບໍ່ມີເລີຍ. ປົກກະຕິຫວຽດນາມຈະໃຊ້ແບບນີ້ນະ ຖ້າທະລຸທະລວງບໍ່ໄດ້ ກໍໃຊ້ບານຍາວ ໃຊ້ບານໂດ່ງ ມັກເປັນປະຕູທີ່ເອົາຊະນະທີມອາຣັບໄດ້. ແຕ່ວ່າມາມື້ນີ້ມັນບານໂດ່ງບໍ່ໄດ້ ເຕະເປີດໂດ່ງເຂົ້າໄປ ບໍ່ເຖິງ ບໍ່ເຖິງແດນໜ້າ ຫຼາຍຄັ້ງຕໍ່ຫຼາຍຄັ້ງ. ເຮີ້ຍ ແປກບໍ່? ຕອນທຸບທີມອາຣັບນີ້ ເປີດໂດ່ງເຂົ້າໄປນີ້ ປານຈັບວາງ ປານຈັບວາງໂລດ ຄັນຜູ້ໃດເບິ່ງເກມມື້ຄືນນີ້ນະ. ແຕ່ເປັນຫຍັງເຕະກັບຈີນມື້ຄືນນີ້ເປັນຫຍັງຕ້ອງເປັນແນວນັ້ນ? ເປີດດຸບໆດອນໆ ເປີດບໍ່ຮອດ ເປີດໄປກະແທນທີ່ຊິໂດ່ງໄປຄືສະໄໝ ຄືເຕະກັບອາຣັບ ບໍ່ ເປີດກະແປັດ ລຽບເຂົ້າໄປ ລຽບເຂົ້າໄປ ຄັນໂດ່ງໄປກະໄປເຈີກອງຫຼັງຫວຽດນາມສະກັດເອົາໄດ້ໝົດ. ສະຫຼຸບລວມແລ້ວຄືໝົດສະພາບ ໝົດສະພາບ ເມື່ອຍ ມາເຈີນັດນີ້ເມື່ອຍ. ສະຫຼຸບລວມແລ້ວກະຈີນເນາະ ຫວຽດນາມມາດີກວ່າຈີນ ແຕ່ວ່າຈີນກໍສາມາດທຸບມັງກອນນ້ອຍເຂົ້າໄປຊິງກັບຍີ່ປຸ່ນ. ຄົງຈະເປັນທີມ ຄົງຈະເປັນຄູ່ທີ່ເດືອດເດັດເຜັດມັນ ເພາະຄູ່ນີ້ບໍ່ວ່າຈະເລື່ອງການເມືອງ ບໍ່ວ່າຈະເລື່ອງປະຫວັດສາດ ເປັນຄູ່ແຂ່ງກັນມາຢູ່ແລ້ວ. ມັນຕ້ອງມ່ວນຕ້ອງມັນ ນັດຊິງ ກະຂໍໃຫ້ຈີນຊະນະກໍແລ້ວກັນ. ເອົ້າ ທ່ານຜູ້ຊົມ FC ແຟນຄລັບ ເອົາມານຳສະເໜີກັນພຽງສ່ຳນີ້. ຜູ້ໃດເຫັນແລ້ວມີມຸມມອງທີ່ແຕກຕ່າງ ການວິເຄາະທີ່ແຕກຕ່າງ ກະສາມາດຄອມເມັນມາແລກປ່ຽນບົດຮຽນນຳກັນໄດ້ ແລກປ່ຽນບົດຮຽນນຳກັນ. ອ້າຍຮູ້ສອງ ນ້ອງຮູ້ໜຶ່ງ. ຝາກທຸກຄົນກົດໄລ້ກົດແຊ. ເສຍດາຍແທນຫວຽດນາມ ມື້ຄືນນີ້ຈົນວ່ານ້ຳຕາໄຫຼແທນອ້າຍນ້ອງຊາວຫວຽດນາມ. ພໍ້ກັນໃໝ່ໃນຄລິບໜ້າ ມື້ຊິງເຈີກັນແນ່ນອນ. ສະບາຍດີ.